ຊິມາເວົ້າເລື່ອງນີ້ບັນດາທ່ານ, ຊິມາເວົ້າເລື່ອງວ່າການກວດກາ, ການກວດສອບເລື່ອງຄວາມໂປ່ງໃສຢູ່ປະເທດລາວ. ມີຂ່າວວ່າທາງເຈົ້າໜ້າທີ່ລາວນີ້ ໄດ້ໄປຝຶກອົບຮົມເລື່ອງວຽກງານກວດສອບ, ກວດກາຢູ່ປະເທດຫວຽດນາມ ແລະ ຢູ່ປະເທດຈີນ ເພື່ອປັບປຸງຂອດການກວດກາກວດສອບໃຫ້ມັນໂປ່ງໃສຂຶ້ນກວ່າເກົ່າຊັ້ນເນາະໄປ. ສືບເນື່ອງມາຈາກຄືດັ່ງຮູ້ລະ ໂຄງການຫຍັງຕ່າງໆຢູ່ປະເທດລາວນີ້ ມັນກະມີຄວາມບໍ່ໂປ່ງໃສເກີດຂຶ້ນ, ລາຄາແພງເກີນຄວນ ໂດຍສະເພາະໂຄງການຂອງລັດຊັ້ນເນາະໄປ. ບັດນີ້ມາເບິ່ງວ່າ ຄຳຖາມກໍຄືວ່າ ຈຳເປັນບໍ່ທີ່ວ່າຈະສົ່ງພະນັກງານໄປຮຽນຢູ່ຫວຽດນາມ ຢູ່ຈີນຫັ້ນນະ? ທ່ານຄິດວ່າມັນຈຳເປັນບໍ່? ເນື່ອງຈາກວ່າພະນັກງານທີ່ວ່າເຮັດວຽກກວດກາກວດສອບຫັ້ນນະ ເຂົາເຈົ້າຮູ້ແລ້ວນະ, ເຂົາເຈົ້າມີຄວາມຮູ້ຢູ່ແລ້ວໃນການກວດສອບ, ແຕ່ສຳຄັນກໍຄືວ່າຊິກ້າລົງມືປະຕິບັດບໍ່? ແລ້ວພະນັກງານກວດກາກວດສອບພົບແລ້ວ ລັດຖະບານນີ້ ຫຼືວ່າຜູ້ທີ່ບັງຄັບໃຊ້ກົດໝາຍນີ້ນະ ຊິກ້າດຳເນີນການບໍ່? ອັນນີ້ບັນຫາມັນຢູ່ຈຸດນີ້, ມັນບໍ່ແມ່ນຢູ່ທີ່ຈຸດທີ່ວ່າພະນັກງານກວດກາບໍ່ມີຄວາມຮູ້, ເຂົາເຈົ້າມີຄວາມຮູ້ແລ້ວ ດຽວນີ້ນະ. ເວົ້າເລື່ອງໄປກວດກາກວດສອບນີ້ ມັນກໍບໍ່ໄດ້ຍາກຫຍັງກະດອກກະເດຍ. ໂຄງການໃດທີ່ວ່າມັນແພງຜິດປົກກະຕິ ເອົາລາຄາມາເບິ່ງ ເຮົາກໍຮູ້ແລ້ວເດ້, ໄປກວດສອບໜ້ອຍໜຶ່ງມັນກໍຮູ້ແລ້ວເດ້. ເອົາຍົກຕົວຢ່າງໂຄງການເສັ້ນທາງຈັ່ງຊີ້ຊະ, ປົກກະຕິແລ້ວເຂົາວ່າທາງປູຢາງນີ້ ມາດຕະຖານແທ້ໆນີ້ ກິໂລແມັດໜຶ່ງນີ້ປະມານ 2 ລ້ານໂດລາ, ແຕ່ເອົາໂຕຈິງກິໂລແມັດໜຶ່ງແບບ 3 ລ້ານ 4 ລ້ານໂດລາໄປຈັ່ງຊີ້ນະ, ມັນກໍຮູ້ແລ້ວເດ້. ເລື່ອງພະນັກງານກວດສອບ, ເລື່ອງຄວາມສາມາດພະນັກງານກວດສອບນະ ເຂົາມີຄວາມສາມາດແລ້ວ, ບໍ່ຈຳເປັນໄປເສຍເວລາດອກ. ແຕ່ສຳຄັນຢູ່ບ່ອນວ່າ ຫຼັງຈາກທີ່ວ່າເຂົາເຈົ້າກວດສອບພົບແລ້ວຫັ້ນນະ ຊິມີການດຳເນີນການແນວໃດ? ຊິກ້າບັງຄັບໃຊ້ກົດໝາຍບໍ່? ແຕ່ເຮົາກໍຮູ້ຢູ່ແລ້ວວ່າຢູ່ປະເທດລາວນີ້ ມັນບໍ່ກ້າທີ່ຈະໃຊ້ກົດໝາຍໃນການເອົາຜິດຄົນທີ່ໄປສໍ້ລາດບັງຫຼວງອີ່ຫຍັງຕ່າງໆ. ແລ້ວມັນເປັນຍ້ອນຫຍັງຈຶ່ງຄ່ອຍບໍ່ກ້າ? ເຫັນບໍ່? ໂຕນີ້ ຄຳຖາມໂຕນີ້ ມັນສືບເນື່ອງມາຈາກວ່າ ກໍລະນີນີ້ ໄກ່ເຫັນຕີນງູ, ງູເຫັນນົມໄກ່ບໍ່? ອັນນີ້ກໍຕ້ອງເວົ້າຈັ່ງຊີ້ໂລດ ບັນດາທ່ານ. ຜູ້ແທນຢູ່ສະພາເຂົາເຈົ້າກໍເວົ້າກັນ ກັນເລື່ອງບັນຫານີ້ລະ. ເອົາ ຜູ້ໜຶ່ງ ສົມມຸດວ່າຜູ້ນຳຜູ້ໜຶ່ງນີ້ຮັບຜິດຊອບເລື່ອງວຽກງານເຂດເສດຖະກິດພິເສດ ໃຫ້ສຳປະທານທີ່ດິນນີ້ຫຼາຍ ໄດ້ຢູ່ໄດ້ກິນນຳຜູ້ມາສຳປະທານເຂດເສດຖະກິດພິເສດລະ ເພາະວ່າມັນມີເດ້ ກໍລະນີຈີນເທົາຈີນຫຍັງ ເງິນບໍ່ຮູ້ຕົ້ນປາຍສາຍເຫດ ເງິນມືດເງິນຫຍັງກໍມາ ກໍຮູ້ທາງກິນໄປ. ບາດນີ້ຜູ້ນຳທ່ານໜຶ່ງແລ້ວ ໃຫ້ສຳປະທານບໍ່ແຮ່ໄດ້ບາດນີ້ນະ ໃຫ້ສຳປະທານບໍ່ຄຳກໍມີ ໃຫ້ສຳປະທານຂຸດຄົ້ນບໍ່ແຮ່ທີ່ຫຼາກຫຼາຍກໍມີ. ອ້າວ ບາດນີ້ຜູ້ນຳຜູ້ໜຶ່ງເພິ່ນວ່າໃຫ້ສຳປະທານ ຢູ່ເບື້ອງຫຼັງການໃຫ້ສຳປະທານຂຸດຄົ້ນບໍ່ແຮ່ຫາຍາກຈັ່ງຊີ້ຊະ ກໍສົ່ງຜົນກະທົບຕໍ່ປະຊາຊົນກໍບໍ່ແມ່ນງ່າຍ. ບັດນີ້ຄັນຊິເອົາຜິດກັນເດ້ ບັດນີ້ສາມສີ່ຄົນນີ້ ສົມມຸດວ່າຍົກຕົວຢ່າງມີຜູ້ນຳທີ່ວ່າຮັບຜິດຊອບວຽກງານໃຫຍ່ໆ ໄປກວດມັນກໍເຫັນເບິດຫັ້ນແຫຼະ. ແຕ່ວ່າຄັນຜູ້ນຳຜູ້ນີ້ຊິເອົາຜິດຜູ້ນັ້ນ ຜູ້ນຳ ກ ຊິໄປເອົາຜິດຜູ້ນຳ ຂ ວ່າຜູ້ນຳ ຂ ນີ້ ໂອ້ຍ ໃຫ້ສຳປະທານທີ່ດິນນີ້ມັນບໍ່ຖືກຕ້ອງ ໃຫ້ສຳປະທານເຂດເສດຖະກິດພິເສດ. ບາດນີ້ຜູ້ນຳ ຂ ກໍຊິເວົ້າໃຫ້ຜູ້ນຳ ກ ເດ້ ເອົ້າ ເຈົ້າກໍຍັງໃຫ້ສຳປະທານອັນນ່າ ບໍ່ແຮ່ຫາຍາກເດ້ຊັ້ນນະ ສົ່ງຜົນກະທົບຕໍ່ປະຊາຊົນຢູ່ພາກເໜືອ ບໍ່ແມ່ນງ່າຍ. ສະຫາຍນີ້ກໍບໍ່ໂປ່ງໃສຄືກັນ. ບາດນີ້ຜູ້ນຳ ຂ ນີ້ຊິໄປເວົ້າໃຫ້ຜູ້ນຳ ຄ ເດ້ ບາດນີ້ອີກທ່ານໜຶ່ງນີ້ ເວົ້າເລື່ອງວ່າການກໍ່ສ້າງຖະໜົນຫົນທາງບໍ່ໄດ້ມາດຕະຖານ, ວຽກງານກໍ່ສ້າງນີ້ບໍ່ໄດ້ມາດຕະຖານ. ຜູ້ນຳອີກທ່ານໜຶ່ງກໍຊິເວົ້າວ່າ ອ້າວ ສະຫາຍ ວ່າຊັ້ນນະ ຢູ່ກັບແກ້ງຈີນເທົາບໍ່ແມ່ນງ່າຍນີ້ ກໍສະໜັບສະໜູນພວກຈີນເທົາໃຫ້ເຕັມບ້ານເຕັມເມືອງ ຊິມາເວົ້າຫຍັງໃຫ້ເຮົາ ກໍຊິຖຽງກັນຈັ່ງຊີ້ລະ ບັນດາທ່ານ. ເອົາໄປເອົາມາມັນກໍບໍ່ກ້າທີ່ວ່າຈະລົງມືກັນ ເພາະວ່າຕ່າງຄົນຕ່າງຮູ້ກັນເດ. ອັນນີ້ລະຄືສິ່ງທີ່ມັນເກີດຂຶ້ນຢູ່ປະເທດລາວ. ເຂົາຮ້ອງວ່າ ພາສິດບູຮານເຂົາຮ້ອງວ່າ ໄກ່ເຫັນຕີນງູ ງູເຫັນນົມໄກ່. ເຫັນບໍ່? ແຕ່ກ່ອນໜ້ານີ້ກໍຄືກັນ ເຫັນບໍ່? ຍົກຕົວຢ່າງວ່າ ກໍລະນີວ່າ ມີຜູ້ນຳສູງສຸດທ່ານໜຶ່ງທີ່ວ່າ ເຊັນຄ້ຳປະກັນທະນາຄານ ເພື່ອອອກເງິນກູ້ໃຫ້ແກ່ບໍລິສັດພອນສັກ 4.7 ຕື້ໂດລາພຸ້ນນະ ເຫັນບໍ່? ກໍຍັງເຮັດຫຍັງບໍ່ໄດ້. ກວດພົບແລ້ວເປັນຫຍັງລະ? ໃນບັນດາຜູ້ນຳ ໃນບັນດາເຈົ້າໜ້າທີ່ລະດັບສູງ ເຂົາກໍຮູ້ຢູ່ແລ້ວ. ແຕ່ວ່າເຮັດຫຍັງໄດ້? ມັນກໍບໍ່ສາມາດເຮັດຫຍັງໄດ້. ອັນນັ້ນລະເອົາໄປເອົາມາ ມັນລະໂຍນໃສ່ກັນ. ເອົ້າ ສະໄໝສະຫາຍເດ້ ເຮົາກໍຍັງປ່ອຍສະຫາຍເຮັດ. ທີ່ເຮົາເຮັດແດ່ກໍຊິບໍ່ໄດ້ບໍ? ກໍຊິຍາວກັນຂຶ້ນມາແຫຼະ. ເອົາໄປເອົາມາລະ ຕ່າງຄົນຕ່າງມີຄວາມຜິດແລ້ວ ປ່ອຍກັນ. ກໍບໍ່ກ້າເຮັດຫຍັງໃຫ້ກັນແລ້ວບັດນີ້ ເຫັນບໍ່? ເພາະວ່າຜົນປະໂຫຍດມັນຕ່າງຄົນຕ່າງຮັກສາໄວ້ເດ້ ລົງໂຕເດ້. ຕົກລົງກັນລົງໂຕໄດ້ແລ້ວກໍບໍ່ແຕະບໍ່ຕ້ອງຂອງກັນ. ເອົາໄປເອົາມາມັນກໍປ່ອຍໃຫ້ເກີດຂຶ້ນ. ເວລາກອງປະຊຸມສະພາເກີດຂຶ້ນຢູ່ສະພາກໍໄດ້ແຕ່ເວົ້າ ສສຊ ກໍເຂົ້າໃຈຢູ່ບົດບາດຂອງ ສສຊ ຢ່າງໜ້ອຍກໍໄດ້ເຮັດໜ້າທີ່ກວດສອບລັດຖະບານ ອັນນີ້ກໍແມ່ນ. ຕ່າງແຕ່ວ່າຜູ້ທີ່ເປັນຝ່າຍບໍລິຫານຄືລັດຖະບານເນີ້ຍ ຊິດຳເນີນການແນວໃດ? ຊິມີຜູ້ນຳທີ່ມີຄວາມເຂັ້ມແຂງບໍ່ໃນການກວດສອບ? ມັນກໍຍາກຢູ່ ເພາະວ່າມັນທ້າວກັນ ມັນກໍເຫັນກັນເບິດເດ້ບັນດາທ່ານ. ເອົາໄປເອົາມາແລ້ວກໍປ່ອຍໃຫ້ມັນໄປຈັ່ງຊີ້. ກໍຮູ້ຢູ່ວ່າບັນຫາມັນເກີດຂຶ້ນ. ອັນນີ້ລະເຂົາວ່າ ວຽກງານກວດກາກວດສອບນີ້ ເຂົາເຈົ້າລົມກັນຢູ່ສະພາ ມັນກໍລົມກັນຢູ່ ເຂົາເຈົ້າກໍຮູ້ວ່າແມ່ນໃຜກິນ ວ່າເປັນໂຄງການຂອງໃຜ. ແຕ່ສຸດທ້າຍກໍເຮັດຫຍັງບໍ່ໄດ້. ກໍຍ້ອນຫຍັງ? ກໍຍ້ອນວ່າມັນມີຄົນເຈົ້າຄົນຂ້ອຍ ເຂົາຮ້ອງວ່າ ພາສິດບູຮານເຂົາຮ້ອງວ່າ ໄກ່ເຫັນຕີນງູ ງູເຫັນນົມໄກ່. ເພາະສະນັ້ນລະເລີຍວ່າບໍ່ທັກບໍ່ທ້ວງກັນ ແລ້ວກໍປະກັນແມ່ນຊີ້. ບໍ່ຕ້ອງໄປຝຶກອົບຮົມດອກ ອັນຢູ່ຫວຽດນາມຢູ່ຈີນຫັ້ນນະ. ເພາະວ່າຢູ່ຫວຽດນາມຢູ່ຈີນນະ ເຂົາບໍ່ໄດ້ໄວ້ໜ້າກັນ. ເຫັນຄວາມຜິດມາແລ້ວເຂົາກໍຟາດກັນໂລດ. ອັນຢູ່ລາວນີ້ ໂອ້ຍ ບໍ່ໄດ້. ຖາມແດ່ບັນດາທ່ານ ທ່ານເຊື່ອໝັ້ນບໍ່ວ່າຜູ້ນຳລາວນີ້ຊິກ້າກວດສອບກັນ? ສຸດທ້າຍກໍຄືເກົ່າ ເຫັນບໍ່ລະ? ເພາະມັນເຫັນຕົວຢ່າງແລ້ວເດ້ ປະຊາຊົນກໍເຫັນຕົວຢ່າງແລ້ວເດ້ ສິ່ງທີ່ເກີດຂຶ້ນເນາະ. ອັນນີ້ລະຈຶ່ງຄ່ອຍມາເວົ້າກັນບັນດາທ່ານ. ກໍຂໍຂອບມົກຂອບໃຈທ່ານທີ່ເຂົ້າມາຮັບເບິ່ງຮັບຊົມ. ເບິ່ງຊົມແລ້ວກໍຊ່ວຍກົດ Subscribe ກົດຕິດຕາມ ກົດໄລ ກົດແຊໃຫ້ແດ່ເນາະ. ສຳລັບ EP ນີ້ລາໄປກ່ອນ ພົບກັນໃໝ່ EP ໜ້າ. ສະບາຍດີ.